ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຮ້ານພອນແພນດ້າແທັດທູຕາມເຄີຍເນາະ. ມື້ນີ້ລູກຄ້າກໍຈະມາເດີນເສັ້ນ, ເດີນເສັ້ນໄວ້ກ່ອນ ແລ້ວກໍລອບໜ້າມາປັດເງົາ. ເອົາ ລອບທີໜຶ່ງຜ່ານໄປ, ລູກຄ້າມາປັດເງົາກໍໄດ້ປະມານນີ້ເນາະ. ຕອນສັກທຳອິດມັນຈະດຳເຂັ້ມ, ຍາມເວລາຕົກເກັດມາມັນຈະດຳຈາງ ເພາະວ່າບາງເງົາບ່ອນເຂັ້ມ ບາງເງົາບ່ອນຈາງ. ປັດເງົາລອບທີໜຶ່ງຜ່ານໄປ, ມາຕໍ່ລອບທີສອງ, ລອບທີສອງກໍໄດ້ຢູ່ປະມານນີ້. ລາຍແບບນີ້ຈະສັກແລ້ວໄວຢູ່ເນາະ ເພາະວ່າບໍ່ຄ່ອຍມີຄວາມລະອຽດປານໃດ. ແລະ ມາຕໍ່ລອບທີສາມກໍຈົບງານໄປເນາະ. ລາຍນີ້ປັດເງົາໄປປະມານສາມລອບ ແລະ ເດີນເສັ້ນ ພໍດີລວມເປັນສີ່ລອບ. ທາງເທິງນີ້ຈະຕົກເກັດໝົດແລ້ວ, ຍັງເຫຼືອແຕ່ທາງລຸ່ມເນາະ, ຍັງບໍ່ທັນຕົກເກັດດີເທື່ອ. ແຕ່ເບິ່ງລວມໆແບບນີ້ ໂຕສັກໃໝ່ຈະດຳເຂັ້ມກວ່າ, ແຕ່ວ່າຍາມເວລາຕົກເກັດມາ ມັນຈະເປັນໂທນດຽວກັນເລີຍເນາະ. ງານນີ້ລູກຄ້າຊອກແບບມາເອງ, ມາໃຫ້ຊ່າງແກະແບບໃຫ້. ລູກຄ້າວ່າຢາກໄດ້ແບບນີ້ນາ, ຊ່າງຈັດແບບນີ້ໃຫ້ແດ່, ຊ່າງກໍຈັດໃຫ້, ມັກແບບໃດຈັດໃຫ້ໄດ້ໝົດ, ຂໍພຽງແຕ່ລົມລາຄາເຂົ້າກັນ. ງານນີ້ຈະເປັນງານມັງກອນຈັບລູກແກ້ວ ແລະ ທາງລຸ່ມຈະເປັນງານເສືອ, ເຊິ່ງມັງກອນກັບເສືອຫຼຽວໜ້າຫາກັນ. ສຳລັບລູກຄ້າຄົນໃດທີ່ມັກຜົນງານຊ່າງພອນ, ສາມາດທັກຫາຊ່າງໄດ້, ຊ່າງຢູ່ຫຼວງນ້ຳທາ ບ້ານອຸດົມສິນ, ມັກລາຍແບບໃດຈັດໃຫ້ໄດ້ໝົດ.